ສະບາຍດີ ສະບາຍດີເນາະ ສະບາຍດີພີ່ນ້ອງຄົນໄທ ແລ້ວກະຄົນລາວເນາະ ແລ້ວກະຕ່າງປະເທດອື່ນເນາະ. ມື້ນີ້ອາລີຊິມາຣີວິວເຄື່ອງ ອາລີສັ່ງມາຈາກປະເທດໄທເນາະ ຊຶ່ງຄົນລາວຫຼາຍຄົນຮູ້ຈັກກັນດີວ່າ ຂອງໄທເປັນຂອງທີ່ວ່າຄຸນນະພາບດີທຸກຄົນ ແລ້ວກະລາຄາແບບວ່າບໍ່ແພງຫຼາຍທຸກຄົນເນາະ. ມື້ນີ້ອາລີກໍເລີຍແບບຢາກໃຫ້ແບບຫຼາຍຄົນຮູ້ຈັກ ອາລີກໍເລີຍຊື້ມາອັນໜຶ່ງມາລອງທຸກຄົນ ເພາະວ່າອາລີເຄີຍຊື້ແນວອື່ນ ແຕ່ວ່າໂຕນີ້ອາລີຍັງບໍ່ເຄີຍຊື້ເນາະ. ອັນນີ້ເປັນຄັ້ງແລກເລີຍທຸກຄົນ ແລະອາລີຈະມາແກະກ່ອງໃຫ້ທຸກຄົນໄດ້ເບິ່ງ. ສັ່ງອັນໂຕນີ້ມາ ຢ່າລືມຄອມເມັນກັນເດີພີ່ນ້ອງວ່າໃຊ້ດີບໍ່ ຫຼືວ່າແນວໃດເນາະ ຫຼືວ່າຄົນທີ່ເຄີຍໃຊ້ມາກ່ອນແລ້ວໃຊ້ດົນສ່ຳໃດ ລອງຄອມເມັນບອກອາລີແດ່ວ່າດົນສ່ຳໃດເນາະ. ອາລີສັ່ງມາສອງອັນພີ່ນ້ອງ ສອງອັນ. ອັນນີ້ຈະເປັນກະຊັງບົກເດີ ເປັນກະຊັງບົກ ບກ ໂຕນີ້ຈະເປັນຂະໜາດ 1x2 ເນາະ 1x2 ໂຕນີ້. ອາລີຈະແກະເບິ່ງ ແລ້ວກະລອງໃຊ້ຕົວຈິງເລີຍ ແລ້ວກະເບິ່ງວ່າມັນຈະທົນທານຕໍ່ແດດ ຕໍ່ນ້ຳ ຕໍ່ຝົນ ຄືເຂົາເຈົ້າຣີວິວຫັ້ນບໍ່ເນາະ. ມາເບິ່ງນຳກັນພີ່ນ້ອງ. ໂຕນີ້ມັນໜ້າຈະມີແບບວ່າສອງຄົນເນາະທຸກຄົນເນາະ ມາດຶງຊ່ວຍກັນ ແຕ່ວ່າອາລີດຶງຄົນດຽວມັນໜ້າຈະບໍ່ໂອເຄປານໃດເນາະ. ດຽວອັນນີ້ເຮົາມາເບິ່ງແພຂອງມັນກ່ອນເນາະ ວ່າແພມັນຈະບາງຈະໜາແບບໃດສ່ຳໃດເນາະ. ໂຕນີ້ຈະເປັນແບບອັນຫູຫ້ອຍແບບນີ້ ເຂົາເຈົ້າມັດມາໃຫ້ລຽບຮ້ອຍເລີຍເນາະ ລະອຽດເລີຍ ບອກໄວ້ເລີຍວ່າລະອຽດ. ໂຕນີ້ຈະເປັນແບບຂອບສູງທຸກຄົນ ສຳລັບຜູ້ໃດທີ່ຢາກລ້ຽງແໜແດງ ຫຼືວ່າລ້ຽງກົບ ລ້ຽງປາດຸກຫຍັງກໍແລ້ວແຕ່ເນາະ. 1x2 ນີ້ສະແດງວ່າກວ້າງເດ້ທຸກຄົນ ກວ້າງ ແລ້ວກໍແບບກວ້າງບໍ່ກວ້າງກໍ 1x2 ທຸກຄົນ. ໂອ້ ມັນເປັນແນວນີ້. ໂອເຄເນາະທຸກຄົນເນາະ ສຳລັບກະເສດຕະກອນມືອາຊີບຂອງພວກເຮົາເນາະ ມີປະທານໂບ້ມາຊ່ວຍ ຖືວ່າເປັນແຮງບັນດານໃຈຂອງຜູ້ສາວໃນໝູ່ບ້ານເລີຍຄົນນີ້. ເພິ່ນໄດ້ມາຂຸດອັນນີ້ເຮັດລຽບຮ້ອຍຂອງເພິ່ນເນາະ ເພິ່ນເຮັດລຽບຮ້ອຍໝົດເລີຍ. ອັນນີ້ອາລີມີແຕ່ເອົາອັນນີ້ມາແທກໃຫ້ເພິ່ນລ້າໆ ພີ່ນ້ອງ ແລ້ວກໍດຶງ ເພິ່ນຊິເປັນຄົນຕໍ່ນ້ຳໃສ່ພີ່ນ້ອງ. ເຮົາມາເບິ່ງນຳກັນເນາະ ທີມງານດັບເພີງ ທີມງານດັບເພີງເນາະ ອັນດັບໜຶ່ງຂອງໂລກ. ໂອເຄເນາະ ຕອນນີ້ປະທານໂບ້ເພິ່ນຊິເປີດນ້ຳເຂົ້າໄປແລ້ວເນາະ ຕ້ອງດູດ້ວຍກັນນະຄັບວ່າມັນຈະດີຫຼືໄມ່. ຈັງຫວະນີ້ຄັບ ຈັງຫວະນີ້ຄັບ ອັນນີ້ປະ ນ້ຳດັບເພີງ. ສຳລັບທ່ານໃດທີ່ມີຂໍ້ຄິດ ຫຼືວ່າແບບເຄີຍມີປະສົບການເນາະ ເຮັດມາກ່ອນ ເຮັດດີກວ່ານີ້ ກະຢ່າລືມແນະນຳຄອມເມັນບອກກັນແດ່ພີ່ນ້ອງເນາະ. ດຽວອາລີຈະມາລອງເບິ່ງວ່າມັນຊິທົນທານແທ້ບໍ່ເນາະ ໃຊ້ໄດ້ຈັກເດືອນຈັກປີເນາະ ແລ້ວອາລີຈະມາຣີວິວອີກຕື່ມ ແລ້ວກໍຄ່ອຍສັ່ງກັນພີ່ນ້ອງ ເພາະວ່າອາລີກໍຢາກໄດ້ຕື່ມ ຢາກໄດ້ໂຕໃຫຍ່ກວ່ານີ້ເນາະ ໂຕໃຫຍ່ໂຕຍາວກວ່ານີ້ ແຕ່ວ່າບໍ່ໝັ້ນໃຈວ່າມັນຊິແບບໂອເຄຄືເຂົາເຈົ້າວ່າແທ້ບໍ່ ເພາະວ່າໃຊ້ເວລາ 3 ປີເພິ່ນວ່າເນາະ ຍັງຢູ່ຍັງໃຊ້ດີເນາະ. ຖ້າມັນໃຊ້ດີແທ້ໆ ອາລີຈະຊື້ມາຈັກ 10 ອັນເລີຍເນາະ ແລ້ວກໍມາຣີວິວແບບນີ້ຄືເກົ່າພີ່ນ້ອງ. ດຽວຕິດຕາມກັນຕໍ່ໄປພີ່ນ້ອງ. ສະຫວັດດີຄັບທຸກຄົນ ນີ້ກໍຈະເປັນສະຂອງຈະລະເຂ້ ຈະລະ ກໍຍັງ ເຮົາຈະມາປ່ອຍຕົງນີ້ນະຮະ ວ່າຈະລະເຂ້ມັນຈະຕົວຊິໃຫຍ່ຂະໜາດໃດ. ຈຳທີ່ໜ້າເຮົາ ໂຕນີ້ກໍຈະເປັນອ່າງທີສອງເນາະທຸກຄົນເນາະ ອ່າງທີສອງຫາກໍເປີດນ້ຳໃສ່ໄດ້ປະມານ 20% ລະ ເຈົ້າ. ສຳລັບໂຕນີ້ເນາະ 45% ລະ ນ້ຳຖ້ວມນັ້ນແລ້ວເນາະ. ດຽວອາລີຈະເອົາແໜແດງມາໃສ່ກ່ອນເນາະ ຕອນແລງລະຍັງຄ່ອຍເອົານັ້ນມາປົກໄວ້. ສຳລັບການເຮັດກະປະມານນີ້ພີ່ນ້ອງ ເພາະວ່າພື້ນທີ່ຂອງເຮົາມັນບໍ່ມີບ່ອນຮົ່ມເນາະ ບໍ່ຄືຢູ່ເມືອງໄທ. ຢູ່ເມືອງໄທເຂົາເຈົ້າເຮັດ ໂອ້ ຄັກແທ້ ມັນມີບ່ອນກົກໄມ້ຫຼາຍເນາະ ມີບ່ອນຮົ່ມບ່ອນນັ້ນ. ສ່ວນຂອງເຮົານີ້ໂລນໆແບບນີ້ເລີຍ ແລ້ວກໍແດດປະເທດລາວນັ້ນຮ້ອນໂພດ. ປະມານນີ້ພີ່ນ້ອງ. ໂອເຄເນາະ ສຳລັບຂັ້ນຕອນສຸດທ້າຍທຸກຄົນ ອາລີກໍຈະເອົາແໜແດງລົງໃນບໍ່ເລີຍ. ອາລີຈະເອົາລົງທັງໝົດເນາະ ທັງໝົດມີ 14 ຖົງເນາະ ຊື້ 10 ແຖມສີ່ເນາະ ແຕ່ວ່າບໍ່ແນ່ໃຈວ່າຮອດໂລຫຼືບໍ່ ໜ້າຈະບໍ່ຮອດເນາະ ບໍ່ຮອດ ໜ້າຈະບໍ່ຮອດຂີດຊ້ຳນີ້ນະ. ດຽວນີ້ຈະເອົາລົງທັງໝົດເລີຍທຸກຄົນ ແລ້ວມາເບິ່ງກັນວ່າຈັກມື້ມັນຊິຂຶ້ນ ມັນຊິງາມບໍ່ ມັນຊິດົກຄືເຂົາເຈົ້າວ່າບໍ່ເນາະ. ໂອເຄ ເບິ່ງນຳກັນພີ່ນ້ອງ. ໂອ້ຍ ຟອງເລີຍເນາະ. ໂອເຄ ສຳລັບຂັ້ນຕອນສຸດທ້າຍກໍລຽບຮ້ອຍໄປແລ້ວທຸກຄົນ. ເປັນຄັ້ງແລກເນາະ ທີ່ສັ່ງເຄື່ອງມາຈາກປະເທດໄທທຸກຄົນ. ຖືວ່າໂອເຄເນາະ ຄຸນນະພາບດີທຸກຄົນ. ອາລີໃສ່ນ້ຳ ບໍ່ມີບ່ອນຮົ່ວ ບໍ່ມີບ່ອນນັ້ນເລີຍເນາະ ໃຊ້ປົກກະຕິ ໃຊ້ງານດີເນາະ ງານດີປົກກະຕິເລີຍ. ອາລີສັ່ງມາແຕ່ສອງອັນເນາະ ວ່າຄັນຖ້າມັນດີແທ້ ມັນບໍ່ຮົ່ວບໍ່ຫຍັງລະ ອາລີຈະສັ່ງຕື່ມເນາະ. ແຕ່ຕອນນີ້ກະໂອເຄ ຮູ້ລະ ໃຊ້ດີເນາະ ໃຊ້ດີພີ່ນ້ອງ. ຕອນນີ້ອາລີກະໃສ່ແໜແດງໄປລຽບຮ້ອຍເນາະ. ອັນນີ້ກະຕັກໃຫ້ເປັດໃຫ້ໄກ່ມື້ລະໜ້ອຍ ມື້ລະໜ້ອຍ. ແໜແດງນີ້ເຂົາເຈົ້າວ່າມັນຈະຂຶ້ນເອງໂດຍອັດຕະໂນມັດເນາະ ມັນຈະຂະຫຍາຍເອງວ່າຊັ້ນ ເພິ່ນວ່ານະ. ກະລອງເບິ່ງເນາະ ຕັກໄປເທື່ອລະໜ້ອຍ ເທື່ອລະໜ້ອຍ. ເສຍດາຍທຸກຄົນ ອາລີໄປເຈາະຖືກບ່ອນນີ້ໜ້ອຍໜຶ່ງເນາະ ຜິດເອງເນາະ. ໂຕນີ້ຫຼ່ຽມໂຕນີ້ເລີຍ ໄມ້ມັນເປັນຫຼ່ຽມເນາະ ຝັງເຂົ້າໄປລະ ເຈາະເທົ່ານີ້ລຽບຮ້ອຍ ຂາດເນາະ. ໂອເຄເນາະ ລຽບຮ້ອຍທຸກຄົນ. ຕິດຕາມໄປນຳກັນວ່າມັນຈະໃຊ້ເວລາຈັກປີຈັກເດືອນເນາະ ມັນຈຶ່ງຈະຂາດໄປເອງຂອງມັນນະ. ລຽບຮ້ອຍລະບັດນີ້. ບັນຍາກາດປະເທດລາວຕອນນີ້ພີ່ນ້ອງເນາະ ຕອນສວຍຈະຮ້ອນພີ່ນ້ອງ ຕອນຄ່ຳນີ້ໜາວເນາະ. ຕອນຄ່ຳນີ້ຕ້ອງໄດ້ຫົ່ມຜ້າ ຄັນບໍ່ຊັ້ນນີ້ເປັນຫວັດເປັນໄອຍ້ອນ. ສຳລັບບັນຍາກາດຢູ່ໄຮ່ຢູ່ສວນຢູ່ນາເນາະ ແບບນີ້ເລີຍຂອງເຮົາ. ໂອເຄເນາະ ສຳລັບຄລິບເຮັດກະສັງແໜແດງພີ່ນ້ອງ ກະສັງບົກສັ່ງມາຈາກປະເທດໄທເນາະ ຍອມຮັບວ່າດີແທ້. ອາລີເຄີຍເວົ້າແລ້ວວ່າຂອງໄທນີ້ມັນດີເນາະ ບໍ່ວ່າຈະເປັນລົດເຄື່ອງໃຊ້ຕ່າງໆເນາະ ຂອງໄທຂອງຍີ່ປຸ່ນນີ້ແບບນີ້ເລີຍ. ຂອບໃຈສຳລັບທີ່ຕິດຕາມມາ ແລ້ວກະຄອມເມັນກັນເຂົ້າມາພີ່ນ້ອງ ຂອບໃຈຫຼາຍໆເນາະ ສະບາຍດີ.